ບໍ່ເຊົາງ່າຍເນາະ. ແມ່ນ. ເຮົາບໍ່ມີຢາກິນ. ນີ້ຄືຈົວເອົາຕອງກໍລຸຂອງປອງນີ້ ນີ້ນະ ແຍະຕະບຣາງເຮີມມາຈົວຫອມ ອາຕີແມ່ແຍະເບິ່ງ ອີຈົວນະຍາວຕິ ຍາວມັນຕະໄງ ມາເປົາມັນຕະໄງ ອີມາໜອມ ອີຈາແປງເອີຍ. ຫາເງິນໜ້ອຍແມ່ເນາະ ຫາດອກແຄມ ຕະບຣາງເຮີມ ຕຳປາຕຳດອກ. ໂລເທົ່າໃດເຂົາຊື້ຢູ່ພີ້ນະ? ແຕ່ຕະບຸນຈິຢາວ່າ ຍັງບໍ່ໄດ້ຂາຍ. ອໍ ຂາຍດິບກໍໂລ 3000. ຂາຍແຫ້ງເດ້? ຂາຍແຫ້ງ 15000. ໂອ້ 15000. 15000 ກໍພໍແຫ້ງເນາະ. ມື້ໜຶ່ງນີ້ໄດ້ຈັກໂລແມ່ເຖົ້າ? ຕອນໜຶ່ງມາເລະ ໄອ້ເຖິງເປົາຕະບຸນວ່ານະ ຕັດຢູ່ວ່າ ໂລກໍບໍ່ຈັກໂລອີກເນາະ. ບໍ່ຈັກກິໂລອີກ. ກິໂລກໍບໍ່ເຫັນເດ້ ອີແມ່ເພິ່ນບໍ່ເຫັນຮຸ່ງເດ້. ແມ່ນ. ແຕ່ເວລາຂາຍ ກັນເຈະນອນ ດອກແຄມ 10 ໂລ ເຂົາວ່າ 2 ໂລ ເອີ ເອົາເລີຍ. ນອນມາເລະເຄີຍເອັດ ນອນມາເລະເອັດມາເຄີຍ. ຖ້າໄປຂາຍນີ້ຊິໃຫ້ ກໍເລີຍຜູ້ໃດກໍບໍ່ກ້າເອົາ. ແຕ່ວ່າອັນນັ້ນເຂົາເຫັນທຸກຍາກ ເຂົາໃຜຊິເອົາຫັ້ນ ໃຜຊິມັກ. ໂອ້ ເຫັນວ່າເຮົາຍາກຈົນ ກໍເລີຍຜູ້ໃດກໍບໍ່ມັກ. ບໍ່ມັກແລ້ວ. ໂອ້ ບໍ່ມີໃຜ ຄັນເຂົາເອົາຖືວ່າ ບາງເທື່ອເຂົາຄິດວ່າລ້ຽງພໍ່ລ້ຽງແມ່ ແນວນັ້ນເຂົາຄິດນະ. ອໍ ລູກສາວຫຼ້າເດ້ເນາະ. ແມ່ນ. ລູກສາວຄົນດຽວບໍ່? ຄົນດຽວ. ໂອ້ ສະເພາະເຂົາເຈົ້າກໍບໍ່ກ້າຈີບ ບໍ່ກ້າເອົາເນາະ. ເບິ່ງສານບ້ານຊ່ອງເຂົາເຈົ້າຍາກຈົນ ຖ້າຜູ້ໃດຢາກເອົາເພິ່ນນີ້ ຢ້ານລ້ຽງອີ່ພໍ່ອີ່ແມ່ບໍ່ກຸ້ມເນາະ. ໂອ້ ຕ້ອງແນວນັ້ນ ອີ່ພໍ່ອີ່ແມ່ເພິ່ນວ່າເດີທຸກຄົນ. ປົກກະຕິເຮົາກະຍາກຈົນ ກໍຄືຖ້າຜູ້ໃດເອົາລູກສາວເຮົາ ເຮົາຕ້ອງຂໍແລ້ວເນາະ ເງິນຄຳ. ເພີ່ມໄດ້. ຖ້າຢາກໄດ້ແຂງໆ ກໍຄືໃຫ້ລູກສາວຊື້ໃຫ້ເປັບຊີຕຸກໜຶ່ງເດີ. ລູກສາວມີເງິນແລ້ວເດ້ ມີເງິນຜູ້ໃຫຍ່ໃຈດີຈາກປະເທດໄທໃຫ້. ເຈົ້າໄປເຮັດອັນນ່າດອກແຄມນະ ເຈົ້າຊິຊື້ ສາລາ ອັນດັງອັນຄືຕະດັງ. ໂອ້ ສ່ວນນີ້ແມ່ໃຫຍ່ກ່ອນກໍຄືບໍ່ຮູ້ເນາະ. ໂທລະສັບເອີຍ ອັນດັງ. ໂອ້ ຊາວເຮົາເບິ່ງຕາມໂທລະສັບບໍ່ແມ່ເຖົ້າ? ໂອ້ ເກັ່ງ ລູກຊາຍແມ່ນີ້ເກັ່ງເດ້. ຕະດັງ. ຄວາມຊົງຈຳໄວເນາະ. ອີແມ່ເພິ່ນວ່າຕະດັງ ຕະດັງຄືບໍ່ຮູ້. ຄັນຮູ້ຄືດັງ. ເອົາ ເອົາ ໄປເອົາໄກ່ເດ້. ໄປຈານເອົາໄກ່ນີ້ກ່ອນເດີ. ໄກ່ຍັງມີສອງໜ່ວຍ. ໄກ່ພັນ ສີ່ໜ່ວຍ. ໄກ່ພັນ. ໂອ້ ໄກ່ພັນ. ໄກ່ຕົວແມ່ແລ້ວນີ້ນະ. ເອົາ ອີແມ່ເພິ່ນວ່າໄກ່ແທ້ໆ ກໍຄືໄປໝົດແລ້ວ ຖືກຝາກມາເລີຍ. ນີ້ ເດີມຈະໂທບອກ ມາແລ້ວ ມາແລ້ວ. ໂອ້ຍ ພີ່ນ້ອງເອີຍ ຍອມຮັບວ່າໃຈດີເດ້ພີ່ນ້ອງຊາວລາວເດ້. ມີໄກ່ສີ່ໂຕເນາະ ໄກ່ບໍ່ມີຫົວ. ມາເດີ ມາເດີ ກິນເຂົ້ານຳກັນ. ມ່ວນຫຼາຍ ເປັນໝູ່ບ້ານທີ່ສະອາດດີ ເປັນອຸດົມສົມບູນເນາະ ໝູ່ບ້ານ. ອັນນີ້ຄືເຮືອນນ້ອງສາວຫອມເດີທຸກຄົນເດີ ນີ້ເດີ. ນີ້ຄືສ່ຳນີ້ແຫຼະ ແປວ່າເຮືອນຊານບ້ານຊ່ອງຂອງນ້ອງ. ໄປທຸກຄົນ ໄປຮັບຊົມ ໄປຫານ້ອງກັນ. ໂອ້ ລູກສາວເດ້ ລູກສາວຫາກໍມາແຕ່ໃສນີ້? ຮະ? ຈຸດເຈາະຕີໆເລີຍ. ຈຸດເຈາະຕີໆ. ໂອ້ ລູກສາວໄປຫາສັນຍານ ບ່ອນຈຸດມີສັນຍານໂທລະສັບ. ໄດ້ເອົາສັນຍານ. ໂອ້ ສະບາຍດີສາວຫອມ. ສະບາຍດີ. ມາເປັນຈັ່ງໃດ? ຂ້ອຍໄດ້ຍິນອີ່ແມ່ນ້ອງວ່ານ້ອງບໍ່ສະບາຍສອງມື້ແລ້ວແມ່ນບໍ່? ອໍ ເປັນຫຍັງນ້ອງ? ຮະ? ປວດຫົວບໍ່? ເປັນໄຂ້ແດ່? ບໍ່ມີເງິນຊື້ຢາບໍ່ນ້ອງ? ແມ່ນ. ໂອ້ ເພາະວ່າໃກ້ຊິຮອດໜ້າໜາວເນາະ. ເປັນຈັ່ງໃດ? ເອົານາງເອີຍ ອັນໃດ? ໄດ້ຜ້າຫົ່ມມີແລ້ວບໍ່ນ້ອງ? ບໍ່ມີບໍ່? ປ້າ ຄິ້ວເຈົ້າງາມ ເຈົ້າແຕ່ງເນາະ. ເອົາ ອັນນີ້ຄືສາວຫອມຄືເກົ່າ. ອີ່ແມ່ເພິ່ນກໍຢູ່ເຮືອນ ອີ່ພໍ່ກໍຢູ່ເຮືອນບໍ່? ຢູ່ເຮືອນ. ໂອ້ ໄດ້ໂທລະສັບງາມເນາະ. ຊື້ມາເທົ່າໃດໂທລະສັບນີ້ນ້ອງ? ເຈົ້າໂທລະສັບເຕ້ຍ. ໂທລະສັບເກົ່າບໍ່? ເຈົ້າກໍເອົາເບິ່ງປະ ອັນນັ້ນເອົາປະ ແຕ່ໃນເຈົ້າ. ໄປ ສາວຫອມ ຂຶ້ນເຮືອນເຈົ້າກ່ອນເນາະ. ອັນນີ້ຄືສາວຫອມຄົນງາມໃນບ້ານສະຫຼຸທຸກຄົນ. ອັນນີ້ເປັນເຄື່ອງ ສະບາຍບໍ່? ເປັນຈັ່ງໃດ ງາມບໍ່ ຜ້າຫົ່ມນີ້ບໍ່? ບ້ານສວນ ສາວຫອມ ບ້ານສວນເດີ. ບ້ານສວນ. ຖືໄວ້ຢູ່ບໍ່ຜ້າຫົ່ມນະ? ວຽນເປລີ ວິນຫົວບໍ່? ໄປເນາະ. ວິນໄປກວດ. ເອົ້າ ສຽບຂຶ້ນໄດ້. ຂຶ້ນໄດ້ບໍ່? ໜັກບໍ່? ນ້ອງກະຊິໄດ້ຜ້າຫົ່ມງາມ ທຸກຄົນ ເພາະວ່າມີຜູ້ໃຫຍ່ໃຈດີຈາກຝັ່ງໄທທີ່ມອບ ເພິ່ນມາ ເພິ່ນວ່າພັນເຫັນບ່າວຕາມາ ບັດຖາມຕົວຈິງແລ້ວເພິ່ນວ່າບໍ່ໄດ້ເຫັນຫຍັງອີກ. ໂອ້ ພາສາລາວເນາະ. ແມ່ນ ພາສາລາວເລີຍ. ເອົາ ທຸກຄົນ ມື້ນີ້ເຮົາກະມາມອບໃຫ້ນ້ອງແລ້ວເດີ. ນີ້ເປັນເຄື່ອງຜູ້ໃຫຍ່ໃຈດີຈາກປະເທດໄທ ຊື້ໃຫ້ນ້ອງຜ້າຫົ່ມ ເພາະວ່າເປັນຫ່ວງນ້ອງ ໃກ້ຊິຮອດໜ້າໜາວ ເງິນຄຳສັງແກ້ບໍ່ມີ ຢາກຊື້ ກໍເລີຍອ້າຍໃຫຍ່ເພິ່ນຈັດໃຫ້ຈາກປະເທດໄທ. ດີໃຈບໍ່ສາວຫອມ? ດີໃຈ. ດີໃຈບໍ່ອີ່ພໍ່? ເຈົ້າ. ດີໃຈບໍ່ແມ່ເຖົ້າ? ໃຈເນາະ. ດີໃຈ ດີໃຈເນາະ. ດີໃຈ ດີໃຈເພິ່ນວ່າທຸກຄົນ. ບໍ່ມີຜ້າຫົ່ມໜາວ. ຖ້າອັນນ່າຜ້າຫົ່ມຈາກລູກເຂີຍຝັ່ງໄທເນາະ ບໍ່ມາຈັກເທື່ອວ່າ. ເອີ ບໍ່ມາແລ້ວ. ຄັນຊື້ຢູ່ເມືອງນີ້ແພງເລີຍນີ້. ຂອງຈາກມາຝັ່ງໄທນະ ມາຈາກຝັ່ງໄທນະ. ບໍ່ຮູ້ວ່າເຂົາຝາກມາທາງໃດນະ ແຕ່ວ່າຮອດເມືອງນອງ ຈັກກະມັນບິນໄປບໍ່. ສາວຫອມ ມື້ນີ້ກະຊິເຫງົາໆເນາະ. ເຫງົາແລ້ວ ບໍ່ສະບາຍ. ບໍ່ສະບາຍ ເຈັບຫົວ ມາແຕ່ໄປຢ້ຽມໄປຢາມເຮືອນພີ່ນ້ອງບໍ່? ແມ່ນ ມາແຕ່ອັນນັ້ນ ບ້ານບລອຍຫັ້ນ. ໂອ້ ບ້ານບລອຍພຸ້ນ ບ້ານທີ່ສາວຫັນເອົາຜົວນັ້ນບໍ່? ແມ່ນ. ປາ ທຸກຄົນເອີຍ ຍ່າງເອົາ ຫຼືວ່າຂີ່ລົດ? ຍ່າງເອົາຫັ້ນແຫຼະ. ໂອ້ ຍ່າງເອົາ ໄກເຕີບເນາະ. ເອົາ ທຸກຄົນເອີຍ ມື້ນີ້ກະມາກັບທີມງານບ່າວບຸນຕາ. ບຸນຕາມີຫຍັງອີກຊິເຊີໄພໃຫ້ນ້ອງ? ບຸນຕາກະທັກທາຍອີກເທື່ອໜຶ່ງນະ. ສະບາຍດີທຸກຄົນ ສະບາຍດີໝົດສູ່ຜູ້ທຸກຄົນທີ່ເຂົ້າມາຕິດຕາມຮັບຊົມມື້ນີ້. ມື້ນີ້ກະມີຂ່າວດີໆ ພີ່ນ້ອງເອີຍ. ບ່າວບຸນຕາກະບໍ່ຮູ້ວ່າຈາກອ້າຍໃຫຍ່ເພິ່ນຈາກຈັງຫວັດໃດ ຫຼືວ່າເມືອງໃດ ບ່າວບຸນຕາກະຮູ້ ກະຮູ້ຈາກ ມາຈາກປະເທດໄທ ຜູ້ໃຫຍ່ໃຈດີຈາກປະເທດໄທ ແລ້ວກະເຊື່ອໝັ້ນທີມງານເຮົາສາມຄົນໄປສະພານບຸນໃຫ້ ຊື້ໃຫ້ນ້ອງຜ້າຫົ່ມ. ອັນນີ້ເປັນຜ້າຫົ່ມມາຈາກປະເທດໄທເລີຍເດ້. ສາວຫອມ ຢູ່ໃນລາວເຮົາບໍ່ມີໄດ໋ນີ້ເດ້. ແລ້ວກະເງິນທີ່ອ້າຍເພິ່ນຝາກມານຳອ້າຍເດີ 800,000 ກີບເດີນ້ອງເດີ. ແລ້ວກະຜ້າຫົ່ມສອງໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົາ 800,000 ກີບ. ດີໃຈບໍ່? ດີໃຈ. ດີໃຈເນາະ. ຫຼັງຈາກໄດ້ເງິນນີ້ແລ້ວ ກໍຄືນ້ອງຊື້ຢາບໍ່? ແມ່ນ. ອໍ ແລ້ວກໍຊື້ສະບູແດ່. ບໍ່ໄດ້ໃຫ້ເລີຍພໍ່ແມ່ບໍ່? ບໍ່ໃຫ້ເລີຍ. ຈື່ອັນເລີຍ ມົນອອນ. ເອົ້າ ຈັ່ງໃດກໍຂໍອວຍພອນແດ່ເດີ ພໍ່ແມ່ ຜູ້ໃຫຍ່ໃຈດີຈາກປະເທດໄທ. ເອົ້າ ຂອບໃຈ. ໃຊ່. ເວົ້າເປັນບໍ່ ພາສາກອງບໍ່? ເວົ້າເລີຍແມ່ ພາສາບຣູ ອວຍພອນເບິ່ງຈັກບາດ. ຂໍຂອບໃຈຫຼາຍໆເດີ. ຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ໃຈດີຈາກຝັ່ງໄທ ທີ່ອຸດໜູນນ້ອງ. ຂໍໃຫ້ອາຍຸດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ມາເທົ່ານີ້ບໍ່? ຕະດັງ ຕະດັງ ຕະດັງນ້ອງກໍຄື ເພິ່ນວ່າບໍ່ ຮູ້ເດ້ທຸກຄົນເດ້. ເອີຍ ມາເອີຍໄປ ຊວນໃຫ້ແມ່ເດ້ ຊວນແມ່ນີ້ເວົ້າບໍ່ເປັນເລີຍ ເວົ້າບໍ່ອອກເລີຍ ຕະດັງເລີຍ. ໂອ້ ເພິ່ນວ່າຕະດັງເລີຍ ບໍ່ຮູ້ເລີຍທຸກຄົນເດ້. ມື້ນີ້ກໍຄືບ່າວຕາກະມາມອບໃນມືນ້ອງເລີຍເດີທຸກຄົນ ແລ້ວກະເງິນສົດ 800,000 ກີບ ແລ້ວກະຜ້າຫົ່ມສອງຜືນພີ່ນ້ອງ. ເພາະວ່າເຮົາກະເດີນທາງກະຊິລຳບາກແດ່ ສາມຄົນເຮົາ ທີມງານເຮົາ ບ່າວວົງ ບ່າວດົງສະຫວັນ ພີ່ນ້ອງ ເດີນທາງ ເພາະວ່າຊ່ວງນີ້ໃກ້ຊິຮອດໜ້າໜາວ ກໍເລີຍເຮົາກະຈັດຫາຕາມຄຳຂໍຜູ້ໃຫຍ່ໃຈດີ. ຄັນບໍ່ໄປກໍຄືຜູ້ໃຫຍ່ໃຈດີກໍບໍ່ໄດ້ເຊື່ອໝັ້ນທີມງານເຮົາ. ມື້ນີ້ກໍຂໍຂອບຄຸນຫຼາຍໆອີກເທື່ອໜຶ່ງ ຜູ້ໃຫຍ່ໃຈດີທີ່ເຊື່ອໝັ້ນ ແລະ ໝັ້ນໃຈທີມງານເຮົາສາມຄົນໄປສະພານບຸນໃຫ້. ກໍຂໍໃຫ້ອາຍຸດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ຕອນນີ້ບ່າວຕາກໍມາມອບໃນມືນ້ອງແລ້ວເດີທຸກຄົນເດີ. ຈັກເປີເຊັນເນາະ ດີໃຈມື້ນີ້? 100% ເລີຍ. ອໍ ບໍ່ຄາດຄິດເລີຍວ່າມີອ້າຍໃຫຍ່ເພິ່ນຊື້ມາເນາະ ແລ້ວກະເງິນສົດ 800,000 ກີບ. ຄັນໄປເຮັດງານນີ້ກະປະມານ 8 ມື້ເນາະ ຈຶ່ງໄດ້ເງິນ 800,000 ກີບ. ອັນນີ້ກໍຄືນ້ອງເອົາໄວ້ເລີຍເນາະ ເອົາໄວ້ບ່ອນຫ້ອງເດີ ຈັກໜ້ອຍໂຈນມາລັກເດ້. ເອົາເກັບໄວ້ເລີຍນ້ອງເອີຍ ໄວ້ເລີຍ. ເອົາ ຊິໄວ້ຢູ່ຫ້ອງອີ່ພໍ່ ຫຼືຊິເອົາໄວ້ຫ້ອງເຈົ້າ? ເບິ່ງກວ່າໄໝບະ? ໂອ້ຍ ດີໃຈແລ້ວ ບັດນີ້ຊິໄດ້ຜ້າຫົ່ມແລ້ວ. ກະກະຫຼອກ ມື້ນະຫຼອກກໍໄປ ໄງຫຼອກ. ເອີ ແມ່ເພິ່ນດີໃຈແຮງເດ້ທຸກຄົນເລີຍ. ໄປຫອມມື້ນະຫຼອກ ໄດ້ແມ່ເອີຍກະຫຼອກຫອມ ໄດ້ຫອມຫຼອກເອີຍກໍໄປ ເອົ້າ ມັນຕະໄງເອີຍກະທຶກວ່າກໍຕະດັງປະນາຍໜຶ່ງ. ອາລົມດີເນາະ ແມ່ເຖົ້າເນາະ. ຄັນຢາກໄດ້ລູກເຂີຍຝັ່ງໄທນີ້ ເວົ້າພາສາໄທບໍ່ເປັນເລີຍ ບໍ່ເປັນເລີຍເນາະ. ອີຕັນເຕີງປະນາຍນີ້ໄດ້. ໂອ້ ຈັກໜ້ອຍລູກເຂີຍວ່າ ແມ່ເຖົ້າກິນຂ້າວແລ້ວບໍ່? ຢູ່ຈະໂດຍ. ໂອ້ ພີ່ນ້ອງເອີຍ ອີແມ່ເພິ່ນກໍອາລົມດີ ອີພໍ່ກໍອາລົມດີເດ້. ມາຢ້ຽມມາຢາມເມື່ອໃດ ເຮືອນຊານບ້ານຊ່ອງເຂົາເຈົ້າຊ່ຳນີ້ ແຕ່ຍອມຮັບວ່າພໍ່ແມ່ໃຈດີພີ່ນ້ອງ. ເວລາເຮົາມາຢ້ຽມມາຢາມເຂົາເຈົ້າ ຍອມເອົາເຂົ້າໃຫ້ກິນໄດ໋. ມື້ນີ້ກໍໄປກວດເລີຍຢູ່ໂຮງໝໍເລີຍມື້ອື່ນນະ. ແມ່ນ. ບໍ່ສະບາຍ 3-4 ວັນແລ້ວເດ້. ຢາກໍບໍ່ໄດ້ກິນບໍ່ຢານ? ຕົວສະບາຍກ່ອນ ມັນອອນອາເຢາເຮົາກໍເລີຍ ອີລະວັດ. ກິນແລ້ວບໍ່ຢານ? ຍັງ. ບໍ່ມີເງິນຊື້ ໃຫ້ເຈົ້າ ບໍ່ມີເງິນຊື້ ໝູໄຂ່ໝູເທົ່າໃດໄປຕະຫຼອດ. ນອນຕະຫຼອດເນາະ ສອງມື້ ນອນຕະຫຼອດເລີຍ. ເຈົ້າ ມັນກໍບໍ່ເຊົາງ່າຍເນາະ. ແມ່ນ ເຮົາບໍ່ມີຢາກິນ. ນີ້ຄືຂະຈົວເອົາຕອງກໍລຸກຫ້ອງປອງນີ້ ນີ້ນະແຍະຕະບຣາງເຮີມມາຈົວຫອມ ອາຕີແມ່ແຍະເບິ່ງ ອີຈົວນະຍາວຕິ ຍາວມັນຕະໄງ ມາເປົາມັນຕະໄງ ອີມາໜອງ ອີຈາແປງເອີຍ ຫາເງິນໜ້ອຍແມ່ເນາະ ຫາດອກແຄມ ຕະບຣາງເຮີມ ຕຳປ່າຕຳດອກ. ໂລເທົ່າໃດເຂົາຊື້ຢູ່ພີ້ນະ? ແຕ່ຕະບົນຈິຢາວ່າ ຍັງບໍ່ໄດ້ຂາຍ. ອໍ ຂາຍດິບກໍໂລ 3000 ຂາຍແຫ້ງເດ້? ຂາຍແຫ້ງ 15000. ໂອ້ 15000 15000 ກໍພໍແຫ້ງເນາະ. ມື້ໜຶ່ງນີ້ໄດ້ຈັກໂລແມ່ເຖົ້າ? ຕອນໜຶ່ງມາເລະ ໄອ້ເຖິງເປົາຕະບົນມັນນະ ຕັດຢູ່ວ່າ ໂລກໍບໍ່ຈັກໂລອີກເນາະ. ບໍ່ຈັກກິໂລອີກ ກິໂລກໍບໍ່ເຫັນເດ້ ອີແມ່ເພິ່ນບໍ່ເຫັນຮຸ່ງເດ້. ແມ່ນ ແຕ່ເວລາຂາຍ ກັນເຈະນອນ ດອກແຄມ 10 ໂລ ເຂົາວ່າ 2 ໂລ ເອີ ເອົາເລີຍ ນອນມາເລະເຄີຍເອັດ ນອນມາເລະເອັດມາເຄີຍ. ຖ້າໄປຂາຍນີ້ຊິໃຫ້ສາວຫອມ ຫຼືຊິໃຫ້ອີ່ພໍ່ໄປຂາຍ? ຕອນອັນເລະລະຖອຍເຈະເບິ່ງ ຖອຍຕາມນຳພະເຈົ້າໝົດ. ລະວັງໄດ໋ ຄັນເຈົ້າໃຫ້ຜົວໄປຂາຍນີ້ ດອກແຄມເຈົ້າ 10 ປາຍໂລ ຜົວເວົ້າວ່າ 8 ໂລກໍເອົາ. ອັນນັ້ນຊື້ເຫຼົ້າແດ່ ແນ່ ຄັນມີສາວນ້ອຍກໍໃຫ້ສາວນ້ອຍແດ່ເນາະ. ອັນອອນມາເລະເອັດມາເຄີຍ ປາມາໄນເອີ ແນວບໍ່ຮູ້ໜ້ອຍແມ່ເນາະ ຕະບຣາງເຮີມ ທັງບໍ່ຮູ້ແລ້ວກະທັງບໍ່ຮຸ່ງແດ່ທຸກຄົນ. ມາມື້ນີ້ລູກສາວອີ່ແມ່ຢູ່ເຮືອນຄືເກົ່າເນາະ ຄິດວ່າເອົາຜົວແລ້ວ ຍັງບໍ່ມີໃຜມັກເລີຍ. ບໍ່ ເອົາໃຜມັກ ລູກສາວຫຼ້າຄ່າດອງແພງເດ້ ກໍເລີຍຜູ້ໃດກໍບໍ່ກ້າເອົາ. ແຕ່ວ່າອັນນັ້ນເຂົາເຫັນທຸກຍາກ ໃຜຊິເອົາຫັ້ນ ໃຜຊິມັກ. ໂອ້ ເຫັນວ່າເຮົາຍາກຈົນ ກໍເລີຍຜູ້ໃດກໍບໍ່ມັກ ບໍ່ມັກແລ້ວ. ໂອ້ ບໍ່ມີໃຜ ຄັນເຂົາເອົາຖືວ່າ ບາງເທື່ອເຂົາຄິດວ່າລ້ຽງພໍ່ລ້ຽງແມ່ ແນວນັ້ນເຂົາຄິດນະ. ອໍ ລູກສາວຫຼ້າເດ້ເນາະ. ແມ່ນ ລູກສາວຄົນດຽວບໍ່? ຄົນດຽວ. ໂອ້ ສຸພໍ່ເຂົາເຈົ້າກໍບໍ່ກ້າຈີບ ບໍ່ກ້າເອົາເນາະ. ເບິ່ງສາຍບ້ານຊ່ອງເຂົາເຈົ້າຍາກຈົນ ຖ້າຜູ້ໃດຢາກເອົາເພິ່ນນີ້ ຢ້ານລ້ຽງອີ່ພໍ່ອີ່ແມ່ບໍ່ກຸ້ມເນາະ. ໂອ້ ຕ້ອງແນວນັ້ນ ອີ່ພໍ່ອີ່ແມ່ເພິ່ນວ່າເດ້ທຸກຄົນ. ປົກກະຕິເຮົາກະຍາກຈົນ ກໍຄືຖ້າຜູ້ໃດເອົາລູກສາວເຮົາ ເຮົາຕ້ອງຂໍແລ້ວເນາະ ເງິນຄຳ. ຄ່າດອງແພງບໍ່ ອີ່ພໍ່? ບໍ່ ປະມານເທົ່າໃດນະ? ຖາມອີກໄດ໋ ໄປຮອບນີ້ກໍຖາມອີກຄ່າດອງ. ບາງທີ 2026 ມັນຊິຫຼຸດເນາະ. ບາງທີ 2026 ນີ້ມີຄົນມາໝັ້ນກໍມີເດ້. ຄ່າດອງ 50 ລ້ານກີບຫັ້ນແຫຼະ. 50 ລ້ານກີບ. ແມ່ນ ກໍຄືສະເພາະຄ່າດອງ. ເອີ ໄກ່ຕ່າງຫາກເນາະ. ຕ່າງຫາກ. ໂອ້ ໄກ່ໝໍ້ຖົ່ວຕ່າງຫາກ. ສ່ວນສາວຫອມ ເຂົາຖາມມື້ນັ້ນເທົ່າໃດ? 15 ລ້ານ ເຈົ້າວ່າ. ຂາຍມາແລ້ວຊື້ບັດເຕີມເງິນແມ່ນບໍ່ ເຈົ້າບໍ່? ແມ່ນອີ່ຫຼີບໍ່? ໂອ້ ພີ່ນ້ອງ ຂ້ອຍເຫັນຄລິບບ່າວວົງວ່າ ສາວຫອມຂາຍມາຊື້ບັດເຕີມເງິນ ມາເຈົ້າ ເຈົ້າໄດ້ຈັກບັດ ເຈົ້າຂາຍມານະ? ຫ້າບັດ 50 ພັນກີບບໍ່ ເຈົ້າຂາຍມາ. ປ້າ ເສຍດາຍເດ້ ມາຂອງສາວຫອມນີ້ ມື້ນັ້ນກໍບ່າວເຕົ້າຊິຊື້ໃຫ້ນ້ອງ ຊິຊື້ຊ່ອຍນ້ອງແສນໜຶ່ງໂລດ. ເອົາ ຢອກນ້ອງທຸກຄົນເລີຍ ອີ່ພໍ່ເພິ່ນກໍຢອກໄດ້ມ່ວນໄດ້ ເປັນຕາມ່ວນເດີທຸກຄົນ. ເດີ ຂອບໃຈ ສະບາຍດີ. ດັງໄຟຈະເຮັດກິນຫຍັງເນາະ? ບໍ່ມີຫຍັງ ມີແຕ່ໃຈ I love you. ນ້ອງຮູ້ວ່າມີຜູ້ໃຫຍ່ໃຈດີຝາກມານີ້ ມາຈາກໃດ? ບໍ່ຮູ້ຄືກັນບໍ່? ອໍ ບ່າວຕາກໍບໍ່ຮູ້ຄືກັນເດ້ ກໍເລີຍເຂົາຕິດຕໍ່ທາງບ່າວຕາວ່າ ມີຜູ້ໃຫຍ່ໃຈດີຢາກຝາກຫາເສື້ອ ບໍ່ແມ່ນເພື່ອ ແມ່ນເສື້ອ ຢາກຝາກຜ້າຫົ່ມໃຫ້ສາວຫອມ ກໍເລີຍບ່າວຕາກໍຍິນດີຕ້ອນຮັບສະເໝີກັບທີມງານເຮົາ. ປົກກະຕິເຮົາກະຊິອອກຈາກເມືອງເຊໂປນເນາະ. ແມ່ນ ແຕ່ເຮົາກະຈັດໃຫ້ຕາມຄຳຂໍອ້າຍເພິ່ນ ເພິ່ນເລີຍເດີນທາງມາຫຼາຍກິໂລໄປຫາເຈົ້າເດ້ນ້ອງເອີຍ. ເຫັນເຈົ້າບໍ່ສະບາຍມື້ນີ້ ເຮົາກໍບໍ່ສະບາຍໃຈຄືໄປສອນໜຽວເດີມື້ໜ້າ. ຊຸດກ່ອນນ້ອງສອນກໍເກັ່ງໆເດ້. ໃຜໄດ້ຫຼາຍ ອັນໃດຊິບໍ່ນະເຈົ້າ ແອມໄດ້ຈ້າໂດຍ ສາວຫອມຫຼາຍທີ່ສຸດ ແຕ່ສຸດທ້າຍງົວຫຼາຍຊົນ. ໂອ້ຍ ກະທຶກເນາະ ນີ້ງົວ ປ້າ ທຸກຄົນເລີຍ. ໄດ້ອາຫານຫຍັງກິນ? ໄດ້ອາຫານຫຍັງ? ຍັງບໍ່ທັນກິນເຂົ້າເຊົ້າບໍ່? ໂອ້ 11 ໂມງ ເພິ່ນໄດ້ ຖ້າຢາກໄດ້ແຂງແຮງກໍຄືໃຫ້ລູກສາວຊື້ໃຫ້ເປັບຊີຕຸກໜຶ່ງເດີ. ລູກສາວມີເງິນແລ້ວເດ້ ມີເງິນຜູ້ໃຫຍ່ໃຈດີຈາກປະເທດໄທໃຫ້. ເຈົ້າໄປເຮັດອັນນ່າດອກແຄມນະ ເຈົ້າຊິຊື້ຫຍັງແມ່ເຖົ້າ? ຕົນອີຊື່ແປ້ງ ເອີຍ ມື້ນີ້ແປ້ງກໍຕິ ຊື້ແປ້ງນົວ ນີ້ເອີຍ ແປ້ງກໍ ແປ້ງນົວໝົດແລ້ວ. ໂອ້ ເອົາ ລືໄດ້ ແຟບ ລູກສາວແຟບສາວຫອມກໍເບິດ. ປຣະກໍຕະບຶນຕຣີແຍ່ເຈິງໄດ້. ຍັງແມ່ເຖົ້າ ເຮົາຖາມຄົນລະເລື່ອງເລີຍ ແມ່ເຖົ້າຕອບນີ້. ສະບູແຟບໝົດແລ້ວບໍ່? ສະບູແຟບສາວຫອມ ສະບູສາວຫອມກໍໝົດ. ເອົານ້ອງ ອີແມ່ເພິ່ນເວົ້າພາສາລາວບໍ່ຄ່ອຍຮູ້ປານໃດເດ້. ຫາສອງ ບໍ່ ແຕ່ເປັນຫຍັງລູກສາວຂ້ອຍແມ່ຄືຮູ້ພາສາລາວ? ອັນດັງ ອັນຄືຕະດັງ. ໂອ້ ສ່ວນອີແມ່ໃຫຍ່ກ່ອນກໍຄືບໍ່ຮູ້ເນາະ. ໂທລະສັບເອີຍ ອັນດັງ. ໂອ້ ສາວຫອມເບິ່ງຕາມໂທລະສັບບໍ່ແມ່ເຖົ້າ? ໂອ້ ເກັ່ງລູກສາວແມ່ນີ້. ໄປຈາກ ມີສະໄລເດ້ທຸກຄົນ ສ່ວນລູກສາວ ບໍ່ມີສະໄລເນາະ. ເພິ່ນເອົາປາຈອມຫ້ຳ ລູກສາວເພິ່ນກຳລັງໄຂ່ ໄຂ່ຫຍັງເນາະ? ໂອ້ຍ ໄຂ່ໄກ່ເດີ ບໍ່ແມ່ນໄຂ່ເດີ ໄຂ່ໄກ່. ໂອ້ ລ້າງກັບນ້ຳເລີຍເນາະ ສາວຫອມເນາະ. ເຈົ້າຊິຕົ້ມບໍ່ສາວຫອມ? ໂອ້ ຕົ້ມເອົາເນາະ ຕົ້ມແລ້ວກໍເຮັດແຈ່ວ. ຕົ້ມເຮັດແຈ່ວ ຄືບໍ່ເຮັດນີ້ຈ້າ. ເອົາ ຄັນທອດກໍກິນບໍ່ໝົດເນາະ. ແບບນີ້ລະພີ່ນ້ອງ ວິຖີຊີວິດຊາວລາວເຂດຊົນນະບົດ ເວລາມາຢ້ຽມມາຢາມ ເຂົາເຈົ້າກໍຕ້ອນຮັບເປັນຢ່າງດີເລີຍ. ແມ່ນ ຍໍພາເຂົ້າໃຫ້ກິນ ບໍ່ມີອາຫານກໍຄືເອົາຂອງຢູ່ໃນຮ້ານໃຫ້ຍໍ ຍໍໃຫ້ແຂກກິນ. ອັນເປັນໄກ່ໂຕນີ້ກໍຮອດສີ່ໂຕເດ້ທຸກຄົນ. ແມ່ນ ແຕ່ມື້ນີ້ເຫັນແຕ່ໄຂ່ ໄຂ່ພັນ ໄກ່ພັນເພິ່ນວ່າ. ໂອ້ຍ ພີ່ນ້ອງເອີຍ ມາຢ້ຽມມາຢາມມື້ໃດກໍບໍ່ຜິດຫວັງເດ້ ຊາວລາວຫຼາຍໆຄົນຕ້ອນຮັບເປັນຢ່າງດີ. ນ້ອງບໍ່ມີອາຫານ ນ້ອງກໍຊື້ໄຂ່ມາແຕ່ຮ້ານ. ໜ່ວຍເທົ່າໃດສາວຫອມ? ໜ່ວຍ 10 ພັນ. 4,000 ກີບ. 4,000 ກີບ. ໃຫ້ເງິນບາດໄດ້ເທົ່າໃດ? ບໍ່ຮູ້. ອ້າວ ໃສ່ວ່າຊິເອົາຜູ້ບ່າວຝັ່ງໄທ ເງິນບາດບໍ່ຮູ້ເລີຍ. ອັນຢູ່ປະເທດໄທມີແຕ່ເງິນບາດເດ້. ນີ້ 4,000 ກີບ. ໂອ້ຍ ພີ່ນ້ອງ ບອມຕາກໍຊິໄລ່ບໍ່ເປັນຄືກັນລະທຸກຄົນ. ຈັກເທົ່າໃດອັນນະ ບາດເນາະ. ແມ່ນ ບອມຕາກໍບໍ່ເຄີຍເຫັນເງິນບາດ ຂະໜາດເງິນກີບກໍເຄີຍເຫັນແຕ່ໃບ 50 ກັບ 100,000 ເຄີຍເຫັນເງິນແຕ່ 10 ລ້ານກີບນະພີ່ນ້ອງ 100 ລ້ານກໍບໍ່ເຄີຍເຫັນຈັກເທື່ອເລີຍພີ່ນ້ອງເອີຍ. ຖ້າເຈົ້າແກະນີ້ຢ້ານໃຈເຈົ້າຕິດນຳເຮົາ ເຮົາກໍເລີຍເມືອບໍ່ໄດ້ເດ້. ດຽວ FC ຝັ່ງໄທຊິໃຈຫຼາຍ. ຢອກສາວຫອມເດີທຸກຄົນເດ້. ນ້ອງກະ ເປັນຫຍັງ ເຕັດກໍເອົາໂລດ. ນີ້ ເວົ້າແຈ້ງໂລດອັນນີ້. ນີ້ເຫັນບໍ່ ວ່າເພິ່ນກໍໃຈດີອີ່ຫຼີເດ້. ເປັນຫຍັງ ບໍ່ ອັນນັ້ນຖືວ່າ ພີ່ນ້ອງກັນແທ້ໆ ພີ່ນ້ອງກັນເນາະ. ໂອ້ ເອົາບໍ່ໄດ້ເນາະ. ບໍ່ໄດ້ ເພາະວ່າເມືອງໄທນີ້ເອົາໄດ້ເນາະ. ໄດ້ແມ່ນ. ເພາະວ່າເພິ່ນກໍໃຈດີເດ້ທຸກຄົນ ມັກຢອກມັກຫົວ ເປັນຕາມ່ວນເນາະ. ແມ່ນ ຄືອີ່ແມ່ຄືກັນເລີຍກັບອີ່ແມ່ສາວຫອມກໍໄດ້. ແລ້ວຊິແກະໝົດບໍ່ ນະ? ກະຕະດັງປະນາຍ ຕອນມາຫອມດຶງໆ ຈຸກໄວ້ ຈັກໜ່ວຍນະ? ສີ່ໜ່ວຍເນາະ. ເຮົາສາມຄົນ ພໍດີສີ່ທັງສາວຫອມ. ອັນຈອດກໍໄປມັນຈະເລົ່າເອົາມາ ແລ້ວເອົາຄືຍອບໄດ້ມາເອົາໄດ້ເອີຍ ອັນຄືເອົາ ນັ້ນກໍຕະດັງປະນາຍ ຕະດັງນັກ ຫຼອກ ໂຈະກ່ອນ. Đồng Nai bê. Đồng Nai coi. Đồng Nai cuốn. ນີ້ ດົມຈຸດຮູບບໍ່ ມາແລ້ວ ມາແລ້ວ. ໂອ້ຍ ພີ່ນ້ອງເອີຍ ຍອມຮັບວ່າໃຈດີເດ້ພີ່ນ້ອງຊາວລາວເດ້. ມີໄກ່ສີ່ໂຕເນາະ ໄກ່ບໍ່ມີຫົວ. ເອົາຍັງເອົາເຕ ມາແລ້ວ ມາແລ້ວ ມີນ້ຳກິນເຂົ້ານຳກັນ. ໄອ້ເປຣມ ແຕ່ອ້າຍມາມື້ນີ້ກຳໄລເດ້ທຸກຄົນ ໄດ້ກິນໄກ່ສີ່ໂຕເດີ. ເອົາຫຼາຍເດ້ພີ່ນ້ອງ. ອ່ະ ຈະພາເພື່ອນກິນກ່ອນ. ຮະ ຮຽບຮ້ອຍແລ້ວທຸກຄົນ. ເອົາ ໄວ້ ໄປເດີນ້ອງເດີ ເປັນໄຂ້ເດີ. ໂອກາດໜ້າຖ້າອ້າຍເພິ່ນຢາກມາຢ້ຽມມາຢາມກໍມາໄດ້ເນາະ. ໄດ້ ມາໄດ້ ກໍມີໄກ່ອີກສີ່ໂຕອີກມາກິນ. ເອົາ ທຸກຄົນ ບອມຕາກະຊິກັບບ້ານກ່ອນທຸກຄົນເອີຍ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບາຍບາຍເດີ. ສະບາຍດີ ບາຍບາຍ.